ກຳລັງຈະເດີນທາງໄປ ແມ່ນຫຍັງລະ ເຮົາຈະໄປເດີ ໄປ ວັງວຽງ ໄປວັງວຽງ. ເຮົາກຳລັງຈະເດີນທາງໄປວັງວຽງເນາະ ຕອນນີ້ນະ ແລ້ວເຮົາກໍມາແວ່ພັກລົດ ແລ້ວກໍເມົາລົດແດ່ເນາະ ເຮົາກໍຈະມາແວ່ຊົມວິວແບບນີ້ເລີຍ. ແຖວນີ້ຈະເປັນສວນຜັກກາດຂອງປະຊາຊົນເຂດນີ້ເນາະ ທີ່ເຂົາເຈົ້າເຮັດສົ່ງອອກ ສົ່ງຕະຫຼາດ. ດິນແຖວນີ້ປູກຫຍັງກໍງາມເນາະ ແລ້ວວິວຄືສວຍ. ນີ້ໂຮງແຮມພວກເຮົາ ງາມບໍ່? ງາມ. ສະບາຍດີທຸກຄົນເນາະ ຕອນນີ້ພວກເຮົາກຳລັງເດີນທາງອອກຈາກເມືອງພູຄູນເນາະ ມຸ່ງໜ້າໄປສູ່ເມືອງກາສີ ແຂວງວຽງຈັນ ແລ້ວກໍເປົ້າໝາຍຂອງເຮົາກໍຄືໄປນອນຢູ່ທີ່ວັງວຽງເນາະ. ຕອນນີ້ຝົນຕົກລົງມາຢ່າງໜັກເລີຍ ຝົນຕົກລົງມາຢ່າງໜັກເລີຍ. ອັນນີ້ບັນຍາກາດກໍເຢັນສົດຊື່ນດີເນາະ. ເຂົາຂາຍຂີ້ເມົາລົດ ເຂົາຂາຍຂີ້ເມົາລົດ. ໂທ້ ໂທ້ ຝົນຂຶ້ນມາແຮງແທ້. ໂອ້ ແຊງກັນຂຶ້ນມາ. ທາງພຸ້ນແຮງຕົກແຮງ ທາງໜ້າເຮົາ. ຕອນເຮົາກຳລັງຂຶ້ນໄປ ມັນກໍຕົກຢູ່ແລ້ວເດ້. ສ່ວນຫຼາຍມີແຕ່ລົດລາວນະມານີ້ ບໍ່ເຫັນລົດຈີນເລີຍ. ລົດບັນທຸກຈີນນີ້ໄປທາງພູເກົ້າຫຼັກໝົດເລີຍ. ເຂົາເຈົ້າລ້ອຍດີ. ຫຼັງຈາກລົງຈາກພູຄູນມານະ ຕອນນີ້ກໍຢູ່ທີ່ແຂວງວຽງຈັນ ຢູ່ທີ່ເມືອງກາສີແລ້ວ ມາຈອດລົດແວ່ເບິ່ງບັນຍາກາດ ເບິ່ງວິວຢູ່ຈຸດນີ້ເລັກນ້ອຍເນາະ ສວຍງາມ. ຢູ່ຈຸດນີ້ກະວິວສວຍໆ ງາມໆ ນີ້ ເຂົາເຈົ້າມີປູກຜັກກອກຜັກກາດນີ້ ຫັນເຂົາເຈົ້າໄປຖ່າຍຮູບກັບດອກຜັກກາດ ເຂົາເຈົ້າກໍງາມເລີຍ. ຢູ່ສວນຜັກກາດ ໜ້າຈະຢູ່ເລີຍລົງໄປທາງລຸ່ມຫັ້ນ. ແຖວນີ້ເຂົາເຈົ້າປູກຜັກປູກຫຍັງຫຼາຍຫຼາຍ. ແຖວນີ້ຫັ້ນຈະເປັນແຫຼ່ງຜະລິດອາຫານ ຜັກ ໝາກໄມ້ ພືດຜັກອີ່ຫຍັງຕ່າງໆເນາະ ປ້ອນໃຫ້ກັບແຂວງວຽງຈັນ ແລ້ວກໍນະຄອນຫຼວງວຽງຈັນເນາະທຸກຄົນ. ເຂົາເຈົ້າຈະປູກຜັກປູກອີ່ຫຍັງທຸກໆຢ່າງ ເຂົາເຈົ້າຊິປູກຜັກປູກອີ່ຫຍັງຫຼາຍໆຢ່າງຢູ່ທີ່ເມືອງກາສີແຫ່ງນີ້. ເນື່ອງຈາກພື້ນທີ່ແຖວນີ້ມັນຈະເປັນພື້ນທີ່ແບບ ອາກາດແບບຈະຄ່ອນຂ້າງຈະເຢັນໜາວ ແລ້ວກໍອາກາດຊົມຊື່ນ ດິນງາມເນາະ. ແມ່ນຫຍັງ? ໂອເຄ. ແມ່ນຫຍັງ? ໝາກເດືອຍຫັ້ນຫວາ? ເອີ້ນວ່າຈັ່ງໃດກະ? ພາສາມົ້ງວ່າໄກ. ໄກ. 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 ນີ້ທາງຍ່າງລົງໄປ ວິວງາມໆ. ດຽວບ່າວດິນຈະເອົາໂດຣນບິນຂຶ້ນຖ່າຍພາບບ່ອນແຖວໆນີ້ໃຫ້ທຸກຄົນໄດ້ເບິ່ງກັນໄດ້ວ່າຈະສວຍງາມຂະໜາດໃດເນາະ. ຈະຖ່າຍໃຫ້ເຫັນຜາເຫັນຫຍັງແຖວນີ້. ດຽວລອງເບິ່ງ ຖ່າຍໄດ້ບໍ່? ລົມແຮງໆຕອນນີ້. ຕອນນີ້ກຳລັງຊິເອົາໂດຣນບິນນະ ເອົາໂດຣນບິນເບິ່ງວ່າຊິງາມຂະໜາດໃດ. ຄິດຢາກເອົາໂດຣນມາບິນຖ່າຍບ່ອນນີ້ດົນແລ້ວ ມື້ນີ້ມີໂອກາດຜ່ານມາ. ລະວັງແດ່. ຜູ້ສາວເມົາລົດເດີອັນນີ້ນະ. ທັງທີ່ຄິດວ່າຈະຊື້ລົດ ໄປຊື້ລົດຄືກັນ. ໂອເຄນະທຸກຄົນ ດຽວໄປເບິ່ງພາບຈາກໂດຣນກັນເດີ. ໂອ້ ມີສາຍໄຟ. ສະບາຍດີ ແນະນຳຕົວເອງເບິ່ງ. ສະບາຍດີ ຊື່ທົວ ສາວມົ້ງບື. ອາຍຸຈັກປີ? ອາຍຸ 16 ປີ. ມີແຟນແລ້ວບໍ່? ຍັງ. ເມົາລົດບໍ່? ເມົາ. ເປັນແນວໃດຄວາມຮູ້ສຶກຂອງຄົນເມົາລົດ? ມັນແບບເວົ້າບໍ່ອອກ. ນີ້ເນາະ ມາພົບກັບພວກເຮົາສອງຄົນ ສາວລືກັບສາວມົງ ເຊັ່ນເກົ່າເຊັ່ນເຄີຍ ທີ່ຊ່ອງປະດັບດິນເນາະ. ຕອນນີ້ເຮົາກຳລັງຢູ່ທີ່ ແຂວງວຽງ ແຂວງວຽງຈັນ ເມືອງກາສີເນາະ ກຳລັງຈະເດີນທາງໄປເມືອງ ກຳລັງຈະເດີນທາງໄປ ແມ່ນຫຍັງລະ ເຮົາຈະໄປເດ ໄປ ວັງວຽງ ໄປວັງວຽງ. ເຮົາກຳລັງຈະເດີນທາງໄປວັງວຽງເນາະ ຕອນນີ້ນະ ແລ້ວເຮົາກະມາແວ່ພັກລົດ ແລ້ວກະເມົາລົດແດ່ເນາະ ເຮົາກະຈະມາແວ່ຊົມວິວແບບນີ້ເລີຍ. ແຖວນີ້ຈະເປັນສວນຜັກກາດຂອງປະຊາຊົນເຂດນີ້ເນາະ ທີ່ເຂົາເຈົ້າເຮັດສົ່ງອອກ ສົ່ງຕະຫຼາດ. ດິນແຖວນີ້ປູກຫຍັງກະງາມເນາະ ແລ້ວວິວຄືສວຍ. ແນວໃດກໍຝາກຕິດຕາມເດ້ ເຮົາຈະໄປທ່ຽວວັງວຽງນະຄອນຫຼວງ. ໂອເຄ ສຳລັບຄລິບນີ້ເນາະ ກໍຝາກຕິດຕາມສາວຈົວເມົາລົດ. ເມົາລົດແຮງ. ຕອນນີ້ຝົນຕົກມານະທຸກຄົນ ຝົນໄຫຼອອກມາ ນີ້ ຝົນຕົກມາແລ້ວ ຂາວມາເລີຍເນາະ. ດຽວເດີນທາງຕໍ່ ເດີນທາງຕໍ່. ໝາກກ້ຽງນ້ຳບາກນີ້ ຊື້ມາແຕ່ນ້ຳບາກ ກິນມາເລື້ອຍໆ. ຫຼັງຈາກລົງພູມາ ເຂົ້າສູ່ກາສີນະ ແຖວນີ້ກໍຈະເປັນທົ່ງນາ ເຂົ້າເຫຼືອງງາມເລີຍຕອນນີ້ ນີ້ ເປັນທົ່ງນາກວ້າງໃຫຍ່. ຕອນນີ້ພວກເຮົາກໍໃກ້ຈະຮອດວັງວຽງແລ້ວນະທຸກຄົນ. ເສັ້ນທາງເລກທີ 13 ເໜືອ ລະຫວ່າງກາສີໄປຫາວັງວຽງກໍ ແຖວໆກາສີລົງມາໜ້ອຍໜຶ່ງຫັ້ນ ເຂົາເຈົ້າເລີ່ມແປງແລ້ວເນາະ ກໍແລ່ນໄວໄດ້. ແຕ່ວ່າຕັ້ງແຕ່ພໍອອກມາໄດ້ສັກໄລຍະໜຶ່ງເນາະ ກໍເຂົາເຈົ້າຍັງແປງບໍ່ທັນແລ້ວເທື່ອ ກໍໃຊ້ເວລາໃນການເດີນທາງ. ຕອນນີ້ເຮົາກໍເລີຍຜາຕັ້ງມາແລ້ວເນາະ ອັນນີ້ເປັນຄືຜາຕັ້ງນະ ມັນຍັງບໍ່ທັນເລີຍ ກຳລັງຜ່ານຜາຕັ້ງ. ສາວນ້ອຍເມົາລົດກັນໝົດ ເປັນຈັ່ງໃດ? ຍັງບໍ່ດີຂຶ້ນເທື່ອ ຍັງບໍ່ດີຂຶ້ນເທື່ອບໍ່ ເມົາລົດນີ້? ຍັງບໍ່ດີເລີຍ ຍັງບໍ່ດີເລີຍ. ໂອເຄ ໂອເຄ ອີກໜ້ອຍໜຶ່ງ ຂັບລົດໄປຕໍ່ກັນເນາະ ຊິຮອດລະ. ຂີ່ລົດກາຍມາແລ້ວເຫັນເຂົາເຈົ້າເອົາລົດຈອດຢູ່ລຸ່ມຫັ້ນບໍ່ ແລ້ວເຂົາເຈົ້າກໍລ້າງລົດອາບນ້ຳອີ່ຫຍັງ ເຮົາກໍລົດປຽກແລ້ວກໍລົດເປື້ອນຫຼາຍເນາະ ກໍເລີຍວ່າຊິເອົາລົດລົງໄປ ລົງໄປລ້າງຫຼືວ່າຈັ່ງໃດ. ແຕ່ວ່ານ້ຳເລິກຕິບໍ? ດຽວເຮົາລອງໄປເບິ່ງນ້ຳກ່ອນວ່ານ້ຳເລິກບໍ່. ເຂົາເຈົ້າເອົານ້ຳໄປໃສ່ນາຫວາ ຫຼືຈັ່ງໃດ? ໂອ້ ງາມແລ້ວນີ້. ເຮົາອາດຈະຖອຍລົງໄປເນາະ ເຮົາອາດຈະຖອຍລົດລົງໄປ ວ່າຈັ່ງໃດ? ຕອນນີ້ລົດກະລົງມາຮອດແຄມນ້ຳແລ້ວເນາະທຸກຄົນ ເຮົາຈະລ້າງລົດກັນ ເພາະວ່າເຮົາເດີນທາງມາທັງຝົນຕົກ ແລ້ວກະຂີ້ຝຸ່ນ ສະພາບລົດກະຈະປະມານນີ້ເລີຍທຸກຄົນ. ໂອເຄ ນີ້ບັນຍາກາດສຸດຍອດເລີຍ. າງແລ້ວແລ້ວທຸກຄົນ ເປັນຈັ່ງໃດ? ລ້າງແລ້ວແລ້ວ ງາມແລ້ວບໍ່ບັດນີ້? ລ້າງແລ້ວແລ້ວຕອນນີ້ ຢູ່ເຫັນຢູ່ ເຂົາເຈົ້າມາເອົານ້ຳຄັນຂ້າງໆນີ້. ບັນຍາກາດສຸດຍອດເລີຍ ສາຍນ້ຳເລີຍນະ. ຕອນນີ້ພວກເຮົາກໍມາຮອດແລ້ວເນາະ ອັນນີ້ເປັນສະໜາມບິນເກົ່າເມືອງວັງວຽງ ກໍມາຮອດເປັນທີ່ຮຽບຮ້ອຍແລ້ວ ກໍໄດ້ໂຮງແຮມແລ້ວ. ນີ້ໂຮງແຮມພວກເຮົາ ງາມບໍ່ນີ້? ງາມ. ດຽວເຮົາວ່າອາດຈະໄປພັກຢູ່ຊັ້ນທີ່ເທົ່າໃດ ແລ້ວກໍເຮົາສາມາດໄປເບິ່ງວິວຢູ່ດາດຟ້າໄດ້ເນາະ. ແລ້ວຈະເປັນຈັ່ງໃດນັ້ນກໍໄປຕິດຕາມກັບວິດີໂອຕໍ່ໄປເນາະ. ສຳລັບວິດີໂອນີ້ກໍອາດຈະຈົບໄວ້ບ່ອນນີ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ ຂໍຂອບໃຈຫຼານສາວທັງສອງຄົນທີ່ເດີນທາງມາຮ່ວມນຳ ໄປລ້າງລົດແດ່ຫຍັງແດ່ກໍຊ່ວຍໆກັນ. ໂອເຄ ກໍຂອບໃຈ ໄວ້ພົບກັນວິດີໂອຕໍ່ໄປເດີ. ບາຍບາຍ ສະບາຍດີ.